ວ່າພໍ່ໃຫຍ່ຄືງຽບໂທລະສັບຊຸມື້ ດຽວນີ້ ຜູ້ສາວບໍ່ໄດ້ໂທມານະບໍ່ ຜູ້ສາວດຽວນີ້ຮະ ໂທ ຄືງຽບແທ້ ມັນປົກກະຕິມື້ນັ້ນຄືວ່າໂທມາດຸແທ້ມື້ນັ້ນ ບໍ່ເວົ້າ ກາງຄືນເດີ ມັນຊ່ວຍຈົນມອດມ້ຽນກາງຄືນ ກາງຄືນບໍ່ ດຽວນີ້ກຳລັງເຂົາເຮັດຫຍັງແລ້ວ ເຂົາບໍ່ຢາກໂທ ໂທ ຜູ້ສາວ ໂອ້ຍ ຂ້ອຍຈົດມ້ຽນນັ້ນ ບໍ່ໄດ້ເວົ້າ ເບີຜູ້ສາວນະ ເບີຜູ້ສາວນັ້ນ ເປັນໃດຜູ້ສາວບໍ່ຄິດຢາກມາຫາບໍ່ ຜູ້ລາງຄົນມັນແດດລະຊິ ຮອດຊິມາສົ່ງໃຫ້ ຜູ້ເຂົາຕິດຕໍ່ໃຫ້ນະ ມາສົ່ງຜູ້ສາວມາໃຫ້ ເອີ ສົ່ງຜູ້ສາວມາຮອດ ໄກແທ້ວ່າຜູ້ສາວນະ ຂ້ອຍວ່າ ເລື່ອງວ່າການໄປການມານີ້ ຂ້ອຍເບິ່ງຊະກ່ອນ ຂ້ອຍສືບ ຂ້ອຍຖາມຊະກ່ອນໄດ໋ ຂ້ອຍບໍ່ແມ່ນທັນໄດ້ທັນເອົາເດີ ບາດນີ້ນັ້ນ ບາດນີ້ໄດ໋ ເຈົ້າກໍເວົ້າໄປຊິພໍ່ໃຫຍ່ ຮະ ເວລາເອົາລູກເອົາເມຍຊິເບິ່ງຄັກໆ ຄືວ່າ ເອີ ຈັ່ງວ່າຊິເບິ່ງຄັກຊະກ່ອນບາດນີ້ນະ ຂ້ອຍຈະຊິວ່າເຫັນຄົນເອົາເຫັນເງົາ ຄືແຕ່ກ່ອນນະ ຂ້ອຍບໍ່ເອົາ. ກໍໂຕໄປ ເຈົ້າບໍ່ໄດ້ນອນນຳເຂົາບໍ່ ນີ້ນາ ແລ້ວຂ້ອຍເວົ້າໃຫ້ຟັງວ່າຂ້ອຍປະຈານແລ້ວ ບາດນີ້ລູກເມຍ ມັນບໍ່ແມ່ນຂ້ອຍປະຈານໃດ໋ ຂ້ອຍເວົ້າໃຫ້ໝອນມາລົງຄລິບມາຟັງ ເທົ່ານັ້ນເທື່ອ ເທົ່ານີ້ເທື່ອ ຂ້ອຍກໍເວົ້າແລ້ວແມ່ນບໍ່ແຫຼະ ເຂົາກໍຍັງໂຕນໜີ ນີ້ ບັດແລ້ວບັດຜິດແລ້ວບັດນີ້ນະ ຫັ້ນເດ້ ມັນບໍ່ແມ່ນ ບໍ່ແມ່ນ ເຈົ້າມາຕັ້ງກ້ອງປຶບ ໂອ້ຍ ຂ້ອຍເຮັດເທົ່ານັ້ນດອກ ເທົ່ານີ້ດອກ ຂ້ອຍບໍ່ໄດ້ເວົ້າເດ້ ຄັນໝູ່ບໍ່ຖາມ ຂ້ອຍບໍ່ເວົ້າໃດ໋ ມັນຫຍັງກໍດີ ຂ້ອຍບໍ່ແມ່ນຂ້ອຍຊິຢາກມີໜ້າມີຕາວ່າເມຍໂຕນນີ້ຈັ່ງຊັ້ນຊີ້ບໍ່ ເຂົາຖາມແຕ່ວ່າແນວອື່ນພຸ້ນ ບໍ່ຕູ້ ເຈົ້າກໍບໍ່ ບໍ່ມີໃຜຖາມນະ ຊຸມື້ມີແຕ່ທິບຖາມຫຼັງໆແຕ່ກີ້ພຸ້ນ ຊຸມື້ນີ້ບໍ່ມີແລ້ວນະ ແບບນີ້ ອັນນັ້ນແຫຼະຈັ່ງວ່າ ບໍ່ມີໃຜຖາມ ໝູ່ເວົ້າວ່າຂ້ອຍນະປະຈານຖານະຜູ້ຍິງ ມັນບໍ່ແມ່ນ ເຂົາຖາມເລີຍ ມີຜູ້ຖາມ ຂ້ອຍຈັ່ງວ່າຄືກັນກັບໝູ່ເຈົ້າຜູ້ລາວມາລົງຄລິບ ແນວໃດມັນບໍ່ຖືກໃນດ້ານກົດໝາຍ ແລ້ວໃຫ້ບລັອກອອກໂລດເທົ່ານັ້ນ ບໍ່ໃຫ້ລົງອີກ ລົງແລ້ວມັນເສຍ ມັນເສຍຫຍັງກໍເສຍຂ້ອຍ ກໍເສຍເຈົ້າຫັ້ນແຫຼະ ເສຍໝົດ ເສຍເບິດທຸກຄົນ ປາຕົວດຽວເນົ່າໝົດຄອງ ເອີ ປາຕົວດຽວເນົ່າເບິດຄອງ ຄືເພິ່ນວ່າ ແນວນັ້ນດອກ ອັນນີ້ກໍດີ ຂ້ອຍນະບໍ່ເວົ້າ ວ່າພໍ່ໃຫຍ່ຄືງຽບໂທລະສັບຊຸມື້ ດຽວນີ້ ຜູ້ສາວບໍ່ໄດ້ໂທມານະບໍ່ ຜູ້ສາວດຽວນີ້ຮະ ໂທ ຄືງຽບແທ້ ມັນປົກກະຕິມື້ນັ້ນຄືວ່າໂທມາດຸແທ້ມື້ນັ້ນ ບໍ່ເວົ້າ ກາງຄືນເດີ ມັນຊ່ວຍຈົນມອດມ້ຽນກາງຄືນ ກາງຄືນບໍ່ ດຽວນີ້ກຳລັງເຂົາເຮັດຫຍັງແລ້ວ ເຂົາບໍ່ຢາກໂທ ໂທ ຜູ້ສາວ ໂອ້ຍ ຂ້ອຍຈົດມ້ຽນນັ້ນ ບໍ່ໄດ້ເວົ້າ ເບີຜູ້ສາວນະ ເບີຜູ້ສາວນັ້ນ ເປັນໃດຜູ້ສາວບໍ່ຄິດຢາກມາຫາບໍ່ ຜູ້ລາງຄົນມັນແດດລະຊິ ຮອດຊິມາສົ່ງໃຫ້ ຜູ້ເຂົາຕິດຕໍ່ໃຫ້ນະ ມາສົ່ງຜູ້ສາວມາໃຫ້ ເອີ ສົ່ງຜູ້ສາວມາຮອດ ໄກແທ້ວ່າຜູ້ສາວນະ ຂ້ອຍວ່າ ເລື່ອງວ່າການໄປການມານີ້ ຂ້ອຍເບິ່ງຊະກ່ອນ ຂ້ອຍສືບ ຂ້ອຍຖາມຊະກ່ອນໄດ໋ ຂ້ອຍບໍ່ແມ່ນທັນໄດ້ທັນເອົາເດີ ບາດນີ້ນັ້ນ ບາດນີ້ໄດ໋ ເຈົ້າກໍເວົ້າໄປຊິພໍ່ໃຫຍ່ ຮະ ເວລາເອົາລູກເອົາເມຍຊິເບິ່ງຄັກໆ ຄືວ່າ ເອີ ຈັ່ງວ່າຊິເບິ່ງຄັກຊະກ່ອນບາດນີ້ນະ ຂ້ອຍຈະຊິວ່າເຫັນຄົນເອົາເຫັນເງົາ ຄືແຕ່ກ່ອນນະ ຂ້ອຍບໍ່ເອົາ ອັນນີ້ບໍ່ປະໝາດດອກ ອັນຜູ້ຂ້ອຍເອົາວານຊືນນີ້ນະ ສາວພົນ ເມຍບັກອັນນີ້ພວນນີ້ເອົາມາໃຫ້ຂ້ອຍ ເອົາບໍ່ຕູ້ ເອົາ ຂ້ອຍວ່າ ຄັນຄົນຈົບເຈືອ ຈົບເຈືອມັນກໍຢູ່ຜູ້ດຽວມັນ ເອີ ຂ້ອຍກໍເອົາ ຂ້ອຍກໍມາ ຂ້ອຍກໍບໍ່ໄດ້ຕິຫຍັງກັບເມຍໃດ ເມຍມີແຕ່ເມຍນັ້ນ ຂ້ອຍສົງໄສແນວດຽວ ຄືກັນກັບເວົ້າກັບໝໍພວນນັ້ນ ກັບເມຍມັນແຫຼະ ຂີ່ລົດເມືອນຳກັນນັ້ນ ຜົວເກົ່າໂທຫາວ່າ ກໍຂ້ອຍຊິມານີ້ ເຂົາຊຸມນີ້ໄດ້ເວົ້າ ເອົາເຂົາເປັນຫຼັກຖານກໍໄດ້ ຂອງເຂົາເວົ້າສູ່ຂ້ອຍຟັງນີ້ ຫາກຂ້ອຍບໍ່ຕໍ່ໄຕ ຢາກໂທຫາປະແລ້ວກໍປະໄປ ບໍ່ມີບັນຫາຫຍັງດອກຂ້ອຍນະ ເວົ້າວ່າຂ້ອຍນະ ຜູ້ສາວໂທມາຈັ່ງຊັ້ນຊິ ເອົາໂກຍ ແຕ່ເອົາມັນມານັ້ນ ໂທມາແລ້ວ ຄືມື້ນັ້ນກໍໂທມາແມ່ນບໍ່ ລູກລ້ຽງຂ້ອຍ ພໍ່ໃຫຍ່ ເອົາມາເປົ່າເດັກນ້ອຍໃຫ້ແດ່ ຂ້ອຍໄປກາງຄືນ ປະເມຍຢູ່ນີ້ ໄປຮອດແລ້ວ ເຂົາວ່າແມ່ໃຫຍ່ນອນນຳໃຜ ເອົາ ກໍນອນຜູ້ດຽວແລ້ວ ຊິຢ້ານພຽງ ເພາະກະຕູກໍໃຊ້ໄລ່ແມ່ນແຫຼະ ຜ້າກໍຢູ່ໃນຂ້າງມັນຫັ້ນ ເມື່ອຂ້ອຍວ່າ ຄັນມັນປ້ອນຕີນເຂົ້າໃນຫັ້ນ ກໍໃຫ້ພັນຕີນເດີວ່າ ຄັນເຈົ້າບໍ່ຈັກຄົນນັ້ນ ເຂົ້າຮອດເຮືອນນັ້ນກໍພັນຫົວມັນໂລດ ເຈົ້າສຸໄຄໃຫ້ມັນເດັດຂາດໂລດວ່າ ໃຫ້ໂທຫາຂ້ອຍໂລດ ໂທລະສັບເຈົ້າກໍມີວ່າ ຂ້ອຍຊິມາເອົາຫົວມັນອັນນີ້ນະ ໝົດເທົ່ານັ້ນ ບອກເມຍນະ ຂ້ອຍກໍໄປ ມາກໍປຸກມັນກໍໄຄເອົາຂ້ອຍ ບັດຊິນັ້ນພຽງອີກ ຂ້ອຍຈັ່ງວ່າມັນ ແລ້ວຜູ້ສາວວຽງຈັນເດ້ ຜູ້ສາວວຽງຈັນ ທີ່ໂທມານະ ເອີ ຜູ້ໂທມານະກໍຢູ່ນີ້ແຫຼະ ລາວວ່າມັນແດດຊະກ່ອນຈັ່ງຊິລົງໄປ ຜູ້ສາວວຽງຈັນນະ ຈັກໝໍໃດຊິມາກ່ອນນີ້ ໝໍໃດມາກ່ອນ ຂ້ອຍກໍຊິເອົາໝໍນັ້ນ ສາວເທົ່າໃດນະ ຮະ ປາກເຊປາກຊ່ອງມີ ປາກເຊນີ້ກໍມີຢູ່ປາກເຊ ຢູ່ຫຼັກ 5 ນີ້ ກໍມີຜູ້ໜຶ່ງນີ້ ສາລະວັນອີກບໍ່ນະ ເອີ ແລະກໍຢູ່ຫຼັກ 20 ນີ້ກໍມີຜູ້ໜຶ່ງ ຫາກຄັນເວົ້າແລ້ວ ຜູ້ຢູ່ຫຼັກ 20 ນີ້ອຸດົມຂະໜາດ. ເປັນຈັ່ງໃດ? ຫາກລາວວ່າຂ້ອຍໄປບໍ່ໄດ້ ລາວວ່າຂ້ອຍມັກເຈົ້ານີ້ມັກແທ້ ເອົາກໍເອົາໄດ້ ລາວວ່າ ຫາກຂ້ອຍນະມັນຢູ່ຜູ້ດຽວ ເຮືອນຂ້ອຍກໍບັກໃຫຍ່ໄດ໋ ລາວວ່າ ສວນນັ້ນ ສວນຂ້ອຍ ສວນໝາກໄມ້ ໝາກກ້ຽງກໍມີ ລາວວ່າ ແລະ ສວນຢາງກໍມີ ລາວວ່າ. ໂດຍໆ. ຄັນໄປປ່ານີ້ມັນກໍຊິບໍ່ເສຍບໍ່ ລາວວ່າ. ຈັ່ງວ່ານັ້ນແຫຼະ ຂ້ອຍວ່າຊິເຮັດແນວໃດ? ຄັນເວົ້າແລ້ວຄັກອີ່ຫຼີລາວນະ ກໍທ່ຽວເນາະ ລາວວ່າ ທ່ຽວໄປທ່ຽວມາ. ອາທິດໜຶ່ງເຮົາຕ້ອງມາສອງເທື່ອ ລາວວ່າ ບໍ່ມາຫຼາຍ ກໍສາມມື້ເທື່ອໜຶ່ງນະ ລາວວ່າ ມາຈອບສວນນີ້. ແລ້ວຂ້ອຍ ເຮົາກໍຈ້າງເນາະເຮີ້ຍ ລາວວ່າ. ເອີໆ ຈ້າງຄົນເບິ່ງໃຫ້ລະພໍ ລາວວ່າ. ໂດຍໆ. ວຸ່ນວາຍໄປຫຍັງ ໃຫ້ເຂົາຢູ່ໃນເຮືອນເຈົ້ານະ ມາຫາເງິນເຮົາກໍດີ ມາແລ້ວຂ້ອຍຊິບໍ່ເຮັດຫຍັງດອກ. ຂ້ອຍຄິດໃນໃຈຂ້ອຍນະ ມີບໍ່ມີກໍຢ່າມັນ ຂ້ອຍຊິເຄາະໃສ່ ຂ້ອຍຊິຊື້ລົດຮຸນໄດຄັນໜຶ່ງ. ໂດຍໆໆ. ແນວອື່ນຂ້ອຍບໍ່ເອົາ ຫາເບິ່ງຄັນມັນຊິສົມຄວນແຫຼະ. ມາບັດນີ້ລະ ຂ້ອຍຊິພາເມຍນະໄປຫາຮາກໄມ້ ຂ້ອຍບໍ່ຫາແນວອື່ນໃດ ຫາຮາກໄມ້ໄປຫາປົວຄົນນີ້ ຮາກໄມ້ອັນນີ້ປົວອັນນັ້ນ ຮາກໄມ້ປົວ ໃສ່ລົດຫັ້ນໄປ ເອົາເຮືອນນັ້ນ ເອົາລົດນັ້ນເຮັດເຮືອນ. ໂດຍໆ. ຄິດນັ້ນເວົ້າກັນນະກັບເມຍນະ ໄປລະຄ່ຳໃສກໍຄ່ຳບ້ານນີ້ ນອນບ້ານນີ້. ໂດຍໆ. ນອນໃນລົດເຮົາແຫຼະ ບໍ່ແມ່ນນອນຢູ່ເຮືອນເຂົາດອກ. ອັດປຶບປັບລົງແລ້ວກໍນອນ ມີຕຽງໃສ່ຢູ່ຫັ້ນ. ໂດຍ. ພາກັນນອນກັບເມຍ ຊິມີບັນຫາຫຍັງ? ໂດຍ. ຕື່ນມາເຊົ້າມາໄປຕໍ່. ເອົ້າ ນີ້ນະ ຂ້ອຍຄິດນັ້ນ. ໂດຍໆ. ຄືຊິໄຄກວ່າຊິໄປຫາຂາຍຕາມຕະຫຼາດນີ້ນະ. ໄປບ້ານນີ້ ໄປບ້ານນັ້ນແລ້ວເນາະ ຢ່າ ເຂົາຮູ້ຈັກແລ້ວເດ້ເຮົາ. ໂດຍ. ໄປມັນກໍດີແມ່ນບໍ່? ບ່ອນຫັ້ນແຫຼະ ບ່ອນມັນອັນນັ້ນ ເອົາເບີໂທພ້ອມໃສ່ໃນຫໍ່ຢານີ້. ໂດຍໆ. ເບີໂທເຮົາພ້ອມ ດີແລ້ວກໍໂທມາ. ເອີ ຖ້າວ່າມັນດີບໍ່ ຫຼືມັນບໍ່ດີກໍໂທມາ ມັນເປັນແນວໃດ ມັນກິນແລ້ວມັນຜິດປົກກະຕິ ໃຫ້ເຂົາໂທມາຫາເຮົາໂລດ. ຂ້ອຍວ່າຄືຊິໄຄກວ່າໃຫ້ເມຍລົງຂາຍຜັກຕະຫຼາດ ຕາມຂ້ອຍຄິດນະ. ແຕ່ຂ້ອຍຢູ່ຄູ່ມື້ນີ້ກໍບໍ່ແມ່ນຂ້ອຍຂີ້ຄຸຍດອກ. ລາງມື້ກໍຄັນມັນໂຊກດີກໍໄດ້ຮອດ 3-4 ລ້ານພຸ້ນກໍມີໄດ໋. ໂດຍໆ. ຂ້ອຍເວົ້າຊື່ ມື້ນັ້ນຂ້ອຍໄປຂາຍຢູ່ ໄປສົ່ງໃນເຊໂນນີ້ ຜູ້ດຽວນັ້ນກໍ 3 ລ້ານປາຍເດ້ ລາວເອົານະ. ໂດຍໆ. ຜູ້ທີສອງອີກກໍລ້ານປາຍ ບັດມາເຮືອນພີ້ກໍນຳມາເອົາອີກ ເຮືອນພີ້ອີກກໍລ້ານປາຍ. ໂດຍໆ. ຫັ້ນເດ້ ຄົນໄທພຸ້ນໃດ ອັນປາກເຊພຸ້ນ ຫຼັກ 5 ພຸ້ນມາເອົານີ້. ໂດຍ. ໃກ້ໆ ສີ່ຄົນນີ້ຂຶ້ນມານີ້ ຜົວກັບເມຍ ຜົວກັບເມຍນະສອງຄູ່. ບັດນີ້ຜູ້ໜຶ່ງນະຫຼານມານຳນະ ມາກໍເອົານີ້ ລ້ານປາຍ ລາວກໍເອົາແນວດຽວນີ້ ເມືອກໍບິດຈັດ ບໍ່ໂທບໍ່ຫຍັງ ໂທຖາມເທື່ອໜຶ່ງວ່າ ອັນຢານີ້ ຮາກໄມ້ນີ້ກິນ ອັນຄະລຳຫຍັງ ເບິດເທົ່ານັ້ນ. ໄກ່ຮັກກໍມິດສະໝ້ອຍ ຂ້ອຍວ່າຄັນມັນບໍ່ດີບໍ່ເຊົານັ້ນ ກິນຈືດ ໂດຍໆ ໂທມາເດີ ມິດສະໝ້ອຍ. ອັນພວກນີ້ກໍພໍແລ້ວ ຂ້ອຍຈັ່ງວ່າແນວໃດກໍໃຫ້ໂທມາບອກແດ່ວ່າ ໂອ້ຍ ໄດ້ດີແລ້ວ ແລ້ວຂ້ອຍກໍຢາກຝາກຕົວຕັດນີ້ໄປໃຫ້ນະ. ໂດຍໆ. ຕົວຕັດອັນຢານີ້ໄປໃຫ້ແລ້ວກໍແລ້ວນະ ບໍ່ແມ່ນວ່າຊິອັນນັ້ນດອກ ບໍ່ແມ່ນຊິຢາກຮູ້ຈັກມັນເຊົາເນາະ. ໂດຍໆ. ອັນນີ້ ອັນປ້າຜູ້ຢູ່ບ້ານນັ້ນກໍກິນຮາກໄມ້ອັນນັ້ນ ອັນນັ້ນກໍເຊົາເດ້ ປ້າອັນນັ້ນກິນຢູ່ຫັ້ນກໍເຊົາແລ້ວເດ້ ຊີ້ນະ. ແຕ່ກີ້ຂ້ອຍກໍບໍ່ໄດ້ຈຳໜ່າຍດອກ ຄືກັນກັບຮາກໄມ້ຂ້ອຍ ເຕັມເປັນກະຕຸກກະຕຸກ ມັນຕາກບໍ່ໄດ້ບັດນີ້ ຕາກກໍຕາກຊິຝົນ ເປັນໝູ່ເບິດແລ້ວຫັ້ນ. ເອີ ເອົາມັນໝອກມັນອັນນັ້ນເບິດເລີຍເດ້ ໃນກະດົງໃນກະຕຸກ. ມັນບໍ່ແຫ້ງເດ້. ໂອ້ຍ ຂ້ອຍຢາກໃຫ້ມັນແດດເດນີ້ ມັນແດດແລ້ວວ່າຊັ້ນ ຂ້ອຍຊິຈ້າງຄົນ ເພິ່ງໄວ້ຊີ້ກໍໄດ້ ເພິ່ງໄວ້ ເອົາໄປ ຂ້ອຍຊິຈ້າງຄົນໄປເອົານຳຂ້ອຍໄດ໋. ໂດຍ. ຂ້ອຍເອົາລົດເຂົ້າໄປດົງນີ້ລະ ຂ້ອຍຊິໄປເອົາ ຂ້ອຍຊິພັນ ພັນ ພັນ ພັນໃສ່ກະສອບປຸຍນີ້ ແກ່ມາເອົາລົດໄຖໄດ໋. ໂດຍໆ. ບໍ່ເອົາໄດ້ລົດອື່ນ ເອົາໃສ່ລົດໄຖແລ້ວມາເປັນກະສອບ ກະສອບມາແລ້ວພັນ ພັນແລ້ວ ແລ້ວຂ້ອຍຊິບົດບາດນີ້ ຂ້ອຍຊິໄປຊື້ເອົາເຄື່ອງບົດ ມາແລ້ວບົດໃນເຮືອນນີ້ ບົດແລ້ວຕີເປັນປ່ຽງເປັນປ່ຽງ ກໍໂກຍ ໄປເມຍໄປ ຄັນໄດ້ເມຍເວົ້າຄືຈັງຫວະນັ້ນ ໄປເຮົາ ມື້ເຊົ້າມາແລ້ວ ຢາແຫ້ງແລ້ວໄປໂລດບາດນີ້. ໃສ່ກະສອບ ໃສ່ກະໂປະກະປຸກ ແນວເປັນນ້ຳໃສ່ນ້ຳ ຂອງຂ້ອຍຈັກເບິດ ຢາຖ່າຍ ຢາຖ່າຍພະຍອກພະຍາດນີ້ ຂ້ອຍຈັກເບິດ. ໂດຍ. ແນວເຮັດອັນຢານັ້ນໃດ ຖ່າຍໃຫ້ເດັກນ້ອຍ ຖ່າຍໃຫ້ຜູ້ໃຫຍ່ ເຫັນບໍ່ ເຂົາຂາຍໃນຕະຫຼາດນະ ມີແຕ່ເປືອກຫາດເບິດແຫຼະນັ້ນ ເຂົາຕົ້ມເປືອກຫາດແລ້ວຂ້ຽວເອົາແລ້ວ ໂດຍ ມາຕີເປັນນ້ອຍໆນະ ຊ່ຳຢາ ຊິຊື່ລື່ນໃນໝາກງິ້ວຈັກໜ້ອຍດອກ ເຂົາເຮັດ ຂ້ອຍຮູ້ຈັກເບິດ. ຊຸມຂາຍຢູ່ຕະຫຼາດນະ ຂອງແນວຂ້ອຍເຄີຍເຮັດພໍແຮງມາແລ້ວ. ໂດຍໆ. ທີ່ນັ້ນຊັ້ນ ໂອ້ໂຫ ບັດຂ້ອຍເຮັດນີ້ບໍ່ຄືໃຜອີກ ບໍ່ມີໃຜຄືອີກ. ໂດຍ. ປະມານນັ້ນ ປ່ຽງໜຶ່ງຂ້ອຍເຮັດຊ່ຳນີ້ແມ່ນບໍ່ນີ້ ປ່ຽງອັນຢານັ້ນນະ ຊ່ຳນີ້ແຫຼະນີ້ ຂ້ອຍໃສ່ຖົງນີ້ ຂ້ອຍອັດໃສ່ຖົງນີ້. ໂດຍ. ປ່ຽງໜຶ່ງນີ້ ປ່ຽງໜຶ່ງນີ້ ອັນນັ້ນ ຫໍ່ໜຶ່ງສາມປ່ຽງນີ້ ຂ້ອຍໃສ່. ໂດຍ. ລຽນກັນມານີ້ ຫັ້ນລະ ຂ້ອຍຈອດ ຈອດ ຈອດ ຂ້ອຍຈັ່ງວ່າແລ້ວນີ້ນະ ມັນແດດມັນນາຍແລ້ວນີ້ ຄັນໄດ້ລູກໄດ້ເມຍມາ ຂ້ອຍຊິໄປອັດນີ້ ໃຫ້ເຂົາອັດໃຫ້ ຢາອັນນັ້ນ ຢາອັນນັ້ນ ຂ້ອຍຂຽນແມ່ນ ແມ່ນບໍ່? ນີ້ໃຫ້ເຈົ້າ ເຈົ້າອັດແບບນີ້ແມ່ນບໍ່? ຕົວໜັງສືນັ້ນ ອັດແບບນີ້ ແບບນີ້ໃຫ້ຂ້ອຍ ເຂົາອັດອອກມາ ຂ້ອຍຊິເອົາ. ຄິດເຫັນແລ້ວບໍ່ ລູກເມຍນີ້ ຄິດເຫັນແລ້ວບໍ່? ໂຢ ກໍບໍ່ໄດ້ຄິດເຫັນແລ້ວ ຫາກຫຼາຍຢູ່ ຫາກຍັງບໍ່ໄດ້ຄິດວ່າ ຢ້ານວ່າຄິດແລ້ວ ຕົວນີ້ແຫຼະ ມາ ເຮັດຈັ່ງໃດກໍ ຍັງຄິດເຫັນແຕ່ຜູ້ດຽວອັນນີ້ແຫຼະ. ຜູ້ດຽວວ່າ ຢູ່ຫຼັກ 20 ນີ້ຄິດແຕ່ຜູ້ ດຽວ ຢ້ານວ່າຄິດເຫັນແດ່ໜ້ອຍໜຶ່ງຫັ້ນນະ ພໍ່ໃຫຍ່. ຜູ້ນີ້ນັ້ນ ຄັນແມ່ນເອົາມານີ້ກະ ແນວຄິດປັນຍາລາວເວົ້ານຳ ໂທມາທາງເຟສບໍ່ ເຫັນໜ້າຕາກັນແລ້ວບໍ່? ເອີ ເຫັນແລ້ວ ລາວຄົນອ້ວນໃຫຍ່ ອັນນ້ຳໜັກລາວ 60 ໂລ. ຊິບໍ່ຕຸ້ຍໂພດບໍ່? ຕຸ້ຍນັ້ນແຫຼະ. ຫາກຄົນໃຫຍ່ບໍ່ຕຸ້ຍ. ຫາກຄົນນີ້ເວົ້າເປັນຂະໜາດເລີຍນະ. ບໍ່? ເປັນໃດ ຄັນແມ່ນວ່າໄດ້ລາວມານີ້ ຂ້ອຍກໍວ່າ ປະ ຄັນໄປຄ້ຳຂາຍນີ້ ກໍວ່າຊິທີໜຶ່ງໂລດ. ຂ້ອຍນີ້ເວົ້າຕາມນັ້ນ ຄັນຈັກແລ້ວມັນບໍ່ທັນ ຄົນແວວ ໄປງ່າຍເນາະ ຄົນແວວບໍ່? ເອີ ຄົນແວວ ຄົນມັກເວົ້າ ຄົນເວົ້າເປັນ ຄົນວ່ອງ ຄົນເວົ້າເນາະ. ເວົ້າເປັນ. ແຕ່ວ່າຂ້ອຍຊິເອົາໂທລະໂຄ່ງໜ່ວຍໜຶ່ງແມ່ນບໍ່? ເຕັດບໍ່? ໃຊ່ ໂທນຂາວໆ ໜ້ອຍໆ ຊ່ຳນີ້ ຂ້ອຍຈະເທິງນັ້ນເນາະ. ເອີ ແລ້ວມີແອມມີໄມຢູ່ຫັ້ນເນາະ ມີຄົບເບິດແມ່ນບໍ່? ໃຫ້ລາວນະເປັນຜູ້ເວົ້າ. ໂດຍໆ. ຢານີ້ດີຈັ່ງຊັ້ນ ຢານີ້ດີຈັ່ງຊີ້ແມ່ນບໍ່? ແມ່ນ. ລາວໂຄສະນາຂາຍ ເຮົາກໍຟັງນຳລາວຢູ່ຫັ້ນແຫຼະ ນີ້ນະ. ເງິນນີ້ ຄັນວ່າໄດ້ເມຍຄູນແບບນັ້ນນະ 100 ກີບ ຂ້ອຍຍັງບໍ່ເອົາມາຖືໃສ່ຖົງຂ້ອຍນີ້. ໂດຍ. ຄັນຢາກກິນນັ້ນຫວານວ່າຊັ້ນ ຊື້ແນວຫວານໃຫ້ກິນແດ່ກວ່າເຮີ້ຍ. ໂດຍ. ຂ້ອຍຊິເວົ້າແນວນີ້ເດ້. ໂດຍ. ກັບເມຍຜູ້ອັນ ມັນຄູນກັບຂ້ອຍຫັ້ນນະ. ໂດຍໆ. ຊາລົດຖື 100 ເບິດ 100 ຖື 2 ເບິດ 2 ອັນລະ ອັນໄດ້ 5 ກິນ 10 ນັ້ນ ໂອ້ຍ ບໍ່ໄດ້ເດ້ນະ ຂ້ອຍກໍບໍ່ໃຫ້ຖືຄືກັນໄດ໋. ໂດຍໆ. ເອີ ໄດ້ 5 ກິນ 10 ນັ້ນໄດ໋. ຄັນວ່າມາຄ້ຳມາຄູນມາ ຢາກໄດ້ຢາກມີນະ ໂອ້ຍ ກີບໜຶ່ງຂ້ອຍກໍບໍ່ຖື. ຊິເວົ້າຫຍັງ ເລື່ອງຢາກໃຫ້ລູກໃຫ້ເຕົ້າ ຄັນວ່າລາວມີລູກແມ່ນບໍ່ ເວົ້າກັນນັ້ນນະກໍດີ. ໂດຍ. ລູກເຈົ້າກໍມີ ລູກຂ້ອຍກໍມີ ເອີຍ ນີ້ເອີຍ ລູກຂໍເງິນນຳເທົ່ານັ້ນເທົ່ານີ້ ໃຫ້. ໂດຍ. ລູກເຈົ້າຄືລູກຂ້ອຍ ບໍ່ມີບັນຫາເດ້ຂ້ອຍໄດ໋. ໂດຍ. ຄັນວ່າເຂົາບໍ່ໄດ້ມານຳ ຄັນວ່ານ້ອຍໆ ແນ່ໆ ອາຍຸ 9 ປີ 10 ປີ ຂ້ອຍແຮງບໍ່ປະອັນນັ້ນ ໃຫ້ເຂົາມາຮັກສາເຮືອນນີ້ ພໍ່ກັບແມ່ໄປຫາເງິນ. ໂດຍ. ຊິເວົ້າຫຍັງ ແນວນັ້ນດອກ. ຮັບໄດ້ນະ. ອາໂລ. ອາໂລ ສະບາຍດີ ອັນນີ້ແມ່ນເບີພໍ່ຕູ້ກ້ອນບໍ່? ແມ່ນແຫຼະ ພໍ່ຕູ້ກ້ອນແຫຼະນີ້ນັ້ນ ເວົ້າຢູ່ນີ້ນະ. ເອີ ແນວໃດເນາະ? ຢູ່ເຊໂນ ຢູ່ເຊໂນແມ່ນບໍ່? ບໍ່ ຂ້ອຍຢູ່ບ້ານພີ້ໃດ໋ ບ້ານນອກ ບ້ານກຸດແຂພີ້ໃດ໋ ເມືອງເຊໂນນະ. ຂ້ອຍຢູ່ເມືອງເຊໂນ ບ້ານກຸດແຂ ເມືອງເຊໂນ ເມືອງອຸທຸມພອນນີ້ ແຂວງສະຫວັນນະເຂດ ຂ້ອຍຢູ່ນະ. ເຈົ້າ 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 ຂ້ອຍຢາກຖາມເພິ່ນແດ່ ເພິ່ນເຄີຍປົວບໍ່ ອັນເປັນພະຍາດໄສ້ເດືອນ ໄສ້ລົງຫຳຫັ້ນນະ? ໄສ້ລົງຫຳ. ເອີ ອັນນັ້ນມັນເປັນມາໄດ້ຈັກປີແລ້ວ? ໂອ້ ມັນເປັນມາປະມານໄດ້ 5-6 ເດືອນມານີ້ແຫຼະ. ເອົາ ໂອ້ຍ ມີແນວນັ້ນນັ້ນ ໄປກິນອັນ ເອົາຫວ່ານຈອດຄົນນີ້ໄປກິນ ມັນກໍແປວ່າພະກັງມັນຂາດ. ຂ້ອຍເວົ້າແຈ້ງໂລດແຫຼະ ພະກັງອັນໂຕມັນອັນອັດໄສ້ເຮົາຫັ້ນນະ ມັນຂາດອັນນັ້ນ ມັນລົງເບື້ອງໃດ? ລົງເບື້ອງຂວາ ເວລາເຮົາຍ່າງໄປຫັ້ນມັນຈະລົງ ເວລາເຮົານອນມັນຈະຂຶ້ນຜູ້ດຽວມັນນະ. ເອີ ໂອ້ຍ ຊິມາເອົາໂລດນັ້ນ ເອົາຫວ່ານຈອດນີ້ໄປກິນ ໄປຕົ້ມກິນນະ ບໍ່ຮອດນັ້ນ ບໍ່ຮອດສອງໝໍ້ດອກ. ໂອ້ ມັນຢູ່ໄກນີ້ ຢູ່ໄຊຍະນີ້ນະ. ຢູ່ໄຊຍະ. ເຈົ້າ. ເອີ ໄຊຍະກໍບໍ່ຍາກເດີ ໃຫ້ເຈົ້າເອົາເບີແອັດ ເບີອັນນີ້ນະ ມາໃຫ້ຂ້ອຍ ແລ້ວຂ້ອຍຝາກດ້ວຍອັນອະນຸສິດ ຝາກອະນຸສິດຮອດເຈົ້າປັບ. ເບີເຟສແລ້ວມັນງ່າຍ. ເອີ. ຈ່າຍປາຍທາງໄດ້ບໍ່? ຈ່າຍປາຍທາງໄດ້ບໍ່? ຈ່າຍປາຍທາງ ໂອ້ຍ ຍອມເດີ ໂຕນີ້ນະ ມັນຫຼາຍຄົນແລ້ວ ມັນບໍ່ຈ່າຍຂ້ອຍນະ ເອົາໄປແລ້ວ ເອົາຢາໄປຮອດແລ້ວ ບໍ່ຈ່າຍຂ້ອຍ ບລັອກຮອດເນັດອອກນັ້ນ. ຂ້ອຍຂໍໂທດນຳ ອັນນີ້ບໍ່ແມ່ນຂ້ອຍຢ້ານບໍ່ໄດ້ດອກ ຜູ້ໃດກໍໄດ້ຜ່ານມາຫຼາຍໆຢູ່. ຖ້າມັນດີແທ້ ໂອ້ຍ ຂ້ອຍບໍ່ຕົວະດອກ. ເອີ ກໍແມ່ນຢູ່ແຫຼະ ແມ່ນຢູ່ ເວົ້າ ໂອ້ຍ ຊິເວົ້າໄປຫຍັງ ມາຮອດເຮືອນຂ້ອຍ ເມືອຮອດແລ້ວກະ ຂອງບໍ່ພໍນຳຂ້ອຍກະຢ່າ ກະບໍ່ໄດ້ໄກປານໃດດອກ ປະມານໄປມື້ໜຶ່ງກະຮອດຢູ່ ຫາກຂ້ອຍຢ່າຊະ ບັດກິນຢາ ບັດກິນຢາຂ້ອຍມັນເຊົາມັນດີແລ້ວ ເຂົາກໍບໍ່ເວົ້າວ່າກິນຢາຂ້ອຍ ເວົ້າວ່າຊື້ນຳຈີນນຳຫຍັງນຳພຸ້ນ ຢາດຳຢາຫຼວງພຸ້ນນັ້ນນະ. ແບບນັ້ນບໍ່ດີແຫຼະ ລືມບຸນລືມຄຸນນະ ເອີ ມັນກິນດີແລ້ວກໍວ່າບໍ່ດີນະ. ເອີ ແລະ ຂ້ອຍບໍ່ຊື້ດອກ ພໍ່ຕູ້ເອີຍ. ເອີ ແມ່ນຢູ່. ເອີ ຖ້າວ່າຊຸດໜຶ່ງເທົ່າໃດ ເພິ່ນຂາຍນັ້ນ. ເອີ ອັນກະໂຕນີ້ນະບໍ? ເຈົ້າ. ໂຕນີ້ນະກະແພງເຕີບໃດ໋. ເອີ ຂ້ອຍເອົາດ້ວຍອັນຮີດນຳຄອງຂ້ອຍ 1,200,000. ເອີ ມາກິນຕົ້ມໝໍ້ໜຶ່ງກໍດີບໍ່? ຂ້ອຍເຮັດໃຫ້ສາມຫໍ່ພຸ້ນໃດ໋. ໂອ້ໂທ້ ສາມຫໍ່. ບໍ່ໄດ້ຜ່າຕັດເລີຍເນາະ? ບໍ່ ບໍ່ ໂອ້ຍ ບໍ່ໃຫ້ໄປຜ່າຕັດໂຕນີ້ນັ້ນ ເອົາມັນນີ້ໂລດ ຫວ່ານຈອດ ຂ້ອຍເວົ້າຊື່ແຫຼະ. ໂອ້ ຫວ່ານນັ້ນ ມາເບິ່ງໂລດສວນຂ້ອຍໃນອັນເຮືອນ ໃນນາ ໃນເຮືອນຂ້ອຍນີ້ ສວນຂ້ອຍນັ້ນ ມີຄົບ ຈັ່ງວ່າແຫຼະ. ຄັນຜູ້ເຂົ້າບໍ່ຖືກຊ່ອງນີ້ລະວັງເດ້. ໄປຄວາມຫວ່ານນັ້ນ ຫີດາກນັ້ນ ດາກອອກແທ້ໃດ໋. ຢ່າໄປເຂົ້າໃນສວນນັ້ນນະໃດ໋. ຫີອອກດາກໃດ໋. ສວນຕົ້ນພ້າວຫັ້ນບໍ່? ຄັນບໍ່ຕົວະແລ້ວກໍບໍ່ເປັນຫຍັງ. ເຈົ້າອັນ ສົ່ງອັນນີ້ນະ ຂ້ອຍກໍຊິສົ່ງອັນນັ້ນ ແປວ່າມັນໄດ້ບິນເດ້ ມັນຈັ່ງເອົາສະບາຍໄດ້ເລື່ອງຢາໄດ້ເດີ. ສົ່ງບິນມາໃຫ້ກ່ອນຈຶ່ງຊິໄດ້ຢາ ຖ້າບໍ່ສົ່ງບິນມາໃຫ້ກໍບໍ່ຊ່າງໄປຮັບເອົາໃສແຫຼະ. ແມ່ນແຫຼະ ແມ່ນ. ດຽວນີ້ຂ້ອຍສົ່ງໄປດ້ວຍມືຖື ຄືເຈົ້າໂທມານີ້ນັ້ນ ຕີກັບມາມັນເປັນຮ້ອຍແລ້ວ. ຕີກັບຄືນມາຫາຂ້ອຍນັ້ນ ມັນໄປຮອດແລ້ວ ບໍ່ແມ່ນເຂົາຊິໄປໂທເອົາເຈົ້າວ່າ ເອີຍ ລຸງບ້ານນັ້ນນະ ມາເອົາເດີຢາເຈົ້າ. ຂ້ອຍມາຮອດບ່ອນອັນອະນຸສິດ ບ່ອນອັນອະນຸສິດ ບ່ອນຂ້ອຍຢູ່ແລ້ວ ເຂົາບໍ່ໄດ້ບອກເຈົ້າໃດ. ແຕ່ວ່າມັນບິນຂ້ອຍຮອດເຈົ້າແລ້ວບະ ສອງມື້ຫຼືສາມມື້ມັນຮອດແລ້ວວ່າຊັ້ນ ແລ້ວເຈົ້າໄປເອົາບິນນີ້ໄປອ້າງເອົານັ້ນໄດ້ ແນວນັ້ນນັ້ນ. ແມ່ນໆ ເຮັດແບບນັ້ນແຫຼະ. ຄັນເຮັດແບບນັ້ນໄດ້ ຄັນວ່າຊິໄປທວງວ່າ ເຫັນບໍ່ຢາຂ້ອຍມາ ເບີໂທຂ້ອຍເທົ່ານັ້ນເທົ່ານີ້ ບໍ່ໄປກໍໄດ້ 4 ມື້ກັບຄືນມາຮອດຂ້ອຍປັບ ມາຮອດ ບັດຕີຄືນຫຼັງແລ້ວໂທບອກຂ້ອຍໄດ໋. ໂອ້ ໂອ້ ບໍ່ຕົວະແຫຼະ. ເຂົາ ຄັນມາຮອດຄືເຊໂນນີ້ ວົງວຽນເຊໂນນີ້ ມາຮອດແລ້ວເຂົາກໍໂທ ຕູ້ ມາເອົາເດີຢາເຈົ້ານີ້ ບໍ່ຈັກບ່ອນສົ່ງ ເຂົາວ່າ ຂ້ອຍກໍໄປເອົາ. ທາງນີ້ຝາກມາອະນຸສິດ ເອົາອະນຸສິດແລ້ວກໍມາຮອດແລ້ວກໍໄປ ໃຫ້ອອກໄປຮັບເຂົາຢູ່ອະນຸສິດຫັ້ນເລີຍ. ແນວນັ້ນນັ້ນໄດ້ ຄັນມີບິນນັ້ນ. ຄັນບໍ່ມີບິນນີ້ ໂອ້ຍ ບໍ່ໄດ້ ບໍ່ໄດ້ ຂ້ອຍບໍ່ສົ່ງຊ້ຳ ມັນຊິເສຍຢາຂ້ອຍ ເສຍໄປແລ້ວ ລະຫວ່າງ 10 ໄປຫໍ່ພຸ້ນແລ້ວ ແຕ່ເສຍໄປບໍ່ຕີກັບ ຕີກັບກໍເຂົາບໍ່ຈັກ ຄືວ່າແຫຼະ ຂ້ອຍກໍບໍ່ ຄົງມັນບໍ່ມີບິນໄປອ້າງເດ້ ອາໄສແຕ່ເບີໂທນີ້ມັນບໍ່ໄດ້. ຂ້ອຍໄປຖາມເຂົາກໍບໍ່ເຫັນໄດ້ພໍ່ໃຫຍ່ແລ້ວກໍແລ້ວ. ເຈົ້າກໍເອົາເບີໂທເຂົາໄວ້ ເບີໂທເວລາຢາຮອດປາຍທາງແລ້ວໂທມາບອກ ຢາຮອດແລ້ວເດີ. ແນວນັ້ນນະ ຄັນຜູ້ແນວນັ້ນໄຄຢູ່ດອກ ມັນບໍ່ມີບິນນີ້ ມັນບໍ່ຈັກໄປຮັບໃດ. ຂ້ອຍເວົ້າແຈ້ງແລ້ວ ມັນບໍ່ຈັກແນວຮັບ. ຊຸດໜຶ່ງລ້ານປາຍເນາະ. ລ້ານສອງ ກໍເປັນຄືເຈົ້ານີ້ 200,000 ແມ່ນ. ແປວ່າເຈົ້າສົ່ງບິນມາໃຫ້ມື້ໃດ ອັນນັ້ນຮອດຂ້ອຍແລ້ວ ຂ້ອຍກໍເອົາຢາອອກໄປຝາກໃຫ້ເຈົ້າ. ບໍ່ຍາກດອກຂ້ອຍນະ ຂ້ອຍນະແຮງຢາກປົວຄົນ ຢາກໄດ້ບຸນໄດ້ຄຸນ ແມ່ນເນາະ ປົວເຊົາເປົ່າ. ເຈົ້າ ແລ້ວເປັນແນວໃດລະ ເຮົາຊິຕິດຕໍ່ຫາຕື່ມເດີ. ເຈົ້າ ເຈົ້າ ເຈົ້າ. ຂອບໃຈ. ອັນສ່ວນຫຼາຍນັ້ນຢານີ້ແຫຼະ ອັນຂ້ອຍໄປສົ່ງນະ ນີ້ເຫັນບໍ່ ຂ້ອຍເຮັດມ້ຽນ ເຮັດມ້ຽນ ເຮັດອັນນັ້ນ ບ່ອນເຂົາຢູ່ນະ ຜູ້ນັ້ນ ຄືຄືນນີ້ໄດ້ນີ້ສາມບ່ອນແລ້ວນີ້. ມື້ອື່ນອີກ ເຈົ້າວ່າພັງກໍພັງ ອັນ ຂ້ອຍຊິໄປຫາເກັບເອົາອັນນີ້ຊະກ່ອນນີ້. ເກັບຫຍັງ? ອັນແນວໃສ່ນີ້ນະນີ້ ກ່ອງ. ໄປເຊໂນແລ້ວຂ້ອຍເກັບເອົາອັນຂອງເກົ່າເຂົາດອກ. ຄັນມີບ່ອນຊື້ ຂ້ອຍຖາມວ່າມີບ່ອນຂາຍບໍ່ ມັນບໍ່ມີເຂົາວ່າ. ມີແຕ່ເຂົາໃສ່ເຄື່ອງມາໃນນີ້ແລ້ວ ເຈົ້າໄປຫາເອົາບ່ອນນັ້ນ ເຂົາປະໄດ້ ພໍ່ໃຫຍ່ເອີຍ ເຂົາວ່າ. ຂ້ອຍກໍໄປຫາເກັບເອົາ ຈັ່ງວ່າມື້ອື່ນມື້ຮືແລ້ວຂ້ອຍຊິອອກໄປເຊໂນຊະກ່ອນ ກໍໄປເກັບ ເກັບມາຫຼາຍໆ ຂ້ອຍເອົາຖົງປຸຍໄປໃສ່ແລ້ວເອົາແຫຼະ. ຂ້ອຍມາແລ້ວຂ້ອຍກໍຊິອັດ ອັດ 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 ຜູ້ນັ້ນຢູ່ບ້ານນັ້ນ ຜູ້ນັ້ນຢູ່ເມືອງນີ້ ອັດເຂົາເບິດແລ້ວ ຂ້ອຍກໍສົ່ງໄປໃຫ້ເຂົາບາດນີ້. ນີ້ນະ ເລື່ອງຢານີ້ ໂອ້ຍ ຂ້ອຍຈ້າທຸກ ຂ້ອຍກໍຢາກປົວແທ້ໆ ປົວຄົນນີ້ ປົວເຊົາເປົ່າດີແລ້ວ ເຂົາກໍບໍ່ລືມເຮົາໃດ. ເລື່ອງຢານີ້ກວ່າເບິດແນວອື່ນ. ໂດຍ ໃນນັ້ນດອກ ກໍບໍ່ແມ່ນວ່າປະໝາດຢາດທ່ານເລື່ອງ ອັນເຈົ້າຮັກຢາພະຍາໄວ້ ພໍໄດ້ໃຊ້ນຳໃດ. ໂດຍ ແມ່ນໆ. ຜູ້ມັນດີນັ້ນຕິ ເສຍລ້ານໜຶ່ງເນາະ. ໂດຍ. ປັດໃສ່ຊອງຝາກມານຳຫຼັງ ກວ່າຊັ້ນລາຄາອັນຮັກຢານັ້ນກໍມີ. ໂດຍ. ຂ້ອຍຈະມາເບິ່ງ ໂອ້ ເຂົາກໍບໍ່ວ່າເຮົາແຫຼະ ດີຍ້ອນແມ່ນລະວະ. ໂດຍ. ດີຍ້ອນແລ້ວກໍບໍ່ລຶກຊາດ ບໍ່ປະໝາດຄຸນຫຍັງກໍດີ ນີ້ນາ. ໂດຍ. ຂໍສາທຸຫຍັງກໍດີ ແນວໃດກໍດີ ເຈົ້າຮັກຢາພະຍາຮັກໄມ້ ຂ້ອຍກໍນັບຖືໄປ ຄົງບໍ່ ກໍຕຳລານີ້ກໍບໍ່ແມ່ນຂ້ອຍເຮັດ ໄດ້ຫາເຫັນຜູ້ດຽວ ຂອງແຕ່ພໍ່ເຖົ້າຂ້ອຍພຸ້ນ ພໍ່ຂອງແມ່ຂ້ອຍ ພໍ່ເຖົ້າທິດເມີ. ໂດຍ. ໂອ້ຍ ຂ້ອຍກໍຍັງບໍ່ເຫັນ.